ສະບາຍດີທຸກຄົນ, ມື້ນີ້ຄຳພອງກະຊິພາທ່ານຜູ້ຊົມມາຫຼິ້ນເຂດຊົນນະບົດກະວ່າແມ່ນເນາະ, ມາຫຼິ້ນບ້ານຫາດ ໄກແລ້ວຈາກສາລະວັນມາກະປະມານຢູ່ 30 ກິໂລແມັດ. ຄຳພອງຂີ່ລົດມາກະພໍດີເກືອບ 2 ຊົ່ວໂມງ ເພາະວ່າທາງມັນຍາກຫຼາຍ. ກະບໍ່ໄດ້ຖ່າຍຕອນມາເນາະ, ມາຖ່າຍເອົາຢູ່ໃນໝູ່ບ້ານນີ້ເລີຍ. ເປັນບ້ານຊົນເຜົ່າ ແຕ່ຄຳພອງກະບໍ່ຮູ້ວ່າເຜົ່າຫຍັງ. ເສັ້ນທາງໂຕນີ້ນີ້ແມ່ນໄປບ້ານເກາະນ້ຳ. ບ້ານເກາະນ້ຳ ພາກເຊທາງນັ້ນ ນີ້ເຊນີ້ ເຊຫ້ວຍຫາດ. ທາງໄປບ້ານເກາະນ້ຳພຸ້ນແຫຼະ. ໄປ ກຳລັງຊິໄປບອກ. ປາໃຫຍ່ນີ້ ອັນນີ້ຜູ້ນ້ອຍ ອັນນີ້ຜູ້ສູງບໍ່ ຜູ້ນ້ອຍ ບໍ່ແລ້ວ. ຢ້ຽມເວີ ເຂົາອາ ເຮົາແນ່ ພວກໝໍມີນແມ່ນເກັບ ບໍ່ ຢານີ້ໃສ່ຫຍັງໃນ ຢູ່ໃນຢາ ບໍ່ ຢານ້ຳອ້ອຍ ແກນ້ຳຕານ. ໂອ້ ນີ້ກໍເກີດຕະຖູ ຜູ້ສາວບ້ານຫາດເດີນີ້ເດີ ສູບຢາບ້ານ ມັນເປັນປະເພນີຂອງບ້ານເຂົາ. ເຜົ່າຫຍັງເກາະ? ເຜົ່າກະເຮັງຈອມ ບໍ່ຮູ້ເຜົ່າຄືກັນເດີນີ້ເດີ ເຈົ້າຂອງກະຕອບບໍ່ຖືກຄືກັນ. ສູບຄຳດຽວຫັ້ນບໍ່? ລາຍງາມເດີພີ່ນ້ອງເອີຍ ລາຍມະກອກເດີເປັນນີ້. ນີ້ເປັນຖ່ານເນາະ ຖ່ານໄຟພີ່ນ້ອງເອີຍ. ຄົນນັ້ນເອົາແຕ່ຄຳດຽວແລ້ວກະເຊົາແຫຼະ. ສາວນ້ອຍເດີນີ້. ສາວບ້ານຫາດແຕ່ຂີ້ຫຼາຍ ງາມແລ້ວ. ໄປ ຈັກໜ້ອຍຊິພາທ່ານຜູ້ຊົມຍ່າງເບິ່ງໝູ່ບ້ານເພິ່ນ. ອັນນີ້ຄຳພອງກະບໍ່ຮູ້ຄືກັນວ່າຈັກເຜົ່າຫຍັງ. ຖາມເພິ່ນຜູ້ສູບຢານີ້ກະ ເພິ່ນກະບໍ່ຈັກເຜົ່າຄືກັນ. ບ້ານເພິ່ນເອງແທ້ໆ. ຍ່າງເລາະເບິ່ງໝູ່ບ້ານຫາດ. ຖ້າເດີ ຈັກໜ້ອຍຂ້ອຍມາເດີ. ເປັນໝູ່ບ້ານຢູ່ເຂດຊົນນະບົດເນາະ. ເບິ່ງນຳກັນພີ່ນ້ອງເອີຍ. ໝູ່ບ້ານຫ່າງໄກຕົວເມືອງ. ໂອ້ ໃຫ້ຫຼັງນັ້ນງາມຂະໜາດ ແຕ່ມີໄຟຟ້າໃຫ້ໃຊ້. ອັນນີ້ເປັນນ້ຳປະປາ. ແຕ່ວ່າຊ່ວງນີ້ເພິ່ນອອກໄປກົນມັນເບິດ ຄົນບໍ່ຄ່ອຍຢູ່ບ້ານ. ກໍບໍ່ກວ້າງປານໃດ. ເປັນແດນກະຕໍ້ເຂົາ. ບ້ານຫຼັງນີ້ກໍງາມ. ນັ້ນກວນເຂົາ ກວນບ້ານເຂົານີ້ແຫຼະ. ແຕ່ງົວຫຼາຍພີ່ນ້ອງເອີຍ ບ້ານນີ້. ເຂົາຍ້າຍອອກໄປນຳກັນຫຼາຍຄອບຄົວເຕີບແຫຼະ ເພາະວ່າໄດ້ຍິນເຂົາວ່າເຂົາຢ້ານນ້ຳຖ້ວມ ເພາະວ່າຢູ່ຊາຍນັ້ນມັນເປັນເຊເດ້ ຊາຍປ່າ. ເພາະວ່າບ້ານນີ້ເຂົາຍ້າຍອອກ ໂອ້ຍ ຢູ່ໂນ້ນພຸ້ນແມ່ນແລ້ວ ຊາຍພຸ້ນ ຍ້າຍອອກກັນຫຼາຍຄອບຄົວເຕີບ ເຂົາຢ້ານນ້ຳຖ້ວມ. ໄປ ຊິພາທ່ານຜູ້ຊົມເຂົ້າໄປເບິ່ງກວນ ກວນເຂົາ. ໄປເບິ່ງກວນເຂົາ. ໂອ້ ມີຂີ້ປືນຂີ້ໄຟຢ່າງງາມເດີ. ເປັນກວນເນາະ ບ້ານເຂົາເອີ້ນວ່າກວນ. ໝູ່ບ້ານນີ້ກະຍັງບໍ່ຫຼາຍ ປະມານຢູ່ 20 ປາຍກວ່າຫຼັງຄາເຮືອນ. ບ້ານເຂົາເຈົ້າບອກເອງ. ອັນນີ້ຊິແມ່ນຫຼັກຜູກຄວາຍເນາະ ຜູກຄວາຍໃນເມື່ອເວລາທຳຮີດບ້ານ. ກໍຊິເບິດເທົ່ານີ້ແຫຼະເນາະ ໃຫ້ທ່ານຜູ້ຊົມເບິ່ງ. ຈັກເຜົ່າອີ່ຫຍັງກໍບໍ່ຮູ້ຄືກັນເດີນີ້ ຖາມເຂົາເອງເຂົາກໍຍັງບອກບໍ່ຖືກ ແຕ່ຖາມຜູ້ນ້ອຍດອກ ບໍ່ໄດ້ຖາມຜູ້ໃຫຍ່ ເພາະວ່າບໍ່ມີຄົນ ຄົນອອກປ່າອອກດົງເບິດ. ເບິ່ງຜູ້ສາວນ້ອຍສູບຢາອີກ ບໍ່ ບໍ່. ມັນເປັນປະເພນີເນາະ ສູບປ່ຽນກັນນີ້ເນາະ. ເອົາໃຫ້ລາວພຸ້ນນະ ສູບນຳແດ່ຕິ. ເປັນປະເພນີບ້ານເຂົາ. ເຄີຍສູບ? ຂ້ອຍບໍ່? ນີ້ກໍບໍ່ເຄີຍແຫຼະ ແຕ່ວ່າເຄີຍສູບຢູ່ດອກ ສູບນຳໝວດນີ້ແຫຼະແຕ່ກ່ອນ. ນີ້ເດ້ ຜູ້ນ້ອຍນີ້ເດ້ ຜູ້ນ້ອຍນີ້ເຄີຍສູບແຕ່ກ່ອນ ຂ້ອຍມາຄາວນັ້ນ ຖືກອກບັກໃຫຍ່.